ເປີດພາບມາພີ່ນ້ອງເອີຍ ຢູ່ບ້ານນີ້ຝົນຕົກເດີພີ່ນ້ອງເດີ. ປາໂທ້ ພີ່ນ້ອງເນາະ ມາອັບເດດບ້ານ ກ່ຽວກັບບ້ານຕອນແລງໆເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ໄປ ພໍດີອາຕູນໄດ້ສັ່ງຊື້ ພໍດີອາຕູນໄດ້ສັ່ງຊື້ສາຍພີ່ນ້ອງເອີຍ ສາຍທີ່ແບບວ່າຈະ ໂອເຄ ຢູ່ບ່ອນນັ້ນເລີຍ ຢູ່ຫັ້ນແຫຼະ. ພໍດີອາຕູນໄດ້ສັ່ງຊື້ສາຍທີ່ຈະ ໂອ້ ສະບາຍດີເດີ. ສະບາຍດີ. ໂດຍ ມາແຕ່ສີກອງພຸ້ນບໍ່? ແມ່ນໆ. ໂອ້ ມາໄກເນາະ. ສຸດຍອດ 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 ສຸດຍອດຫຼາຍ. ຢູ່ໃສກໍໄດ້ ແລ້ວແຕ່ຊ່າງຄິດວ່າມັນງ່າຍ. ຊ່າງມັກບ່ອນງ່າຍ. ຜ້າບັດກໍມີ ຜ້າບັດຢູ່ໃນ ເອົາຜ້າບັດຢູ່ໃນໃສ່ໄປກ່ອນເລີຍ. ເອົາຜ້າບັດອັນນີ້ກ່ອນພີ່ນ້ອງເອີຍ. ຫຼົບຝົນກ່ອນບໍ່? ຝົນຕົກຫຼົບຝົນກ່ອນບໍ່? ຊ່າງເຮັດດີ ຢູ່ໄກຢູ່ໃສມັນກໍຮອດ ໝູ່ກໍຕ້ອງການ. ເຮັດອັນນີ້ແຫຼະ ກ່ອນຢູ່ໄດ້. ແມ່ນໆ. ຢ່າຊິວ່າໄດ້ວ່າວຸດທິການສຶກສາສູງບໍ່ເຮັດ. ບໍ່ກ່ຽວນະ. ບໍ່ກິນໄດ້ຄູ່ມື້ ເດ້. ມັນບໍ່ໄດ້ກິນດອກກັບການສຶກສາ. ຢ່າເອົາເດີໂຕນັ້ນ ຜູ້ໃດຍັງເອົາໂຕນັ້ນນີ້ຍັງຈົບບຸງຢູ່ ຢ່າໄດ້. ເອົາ ພີ່ນ້ອງເອີຍ ບາດນີ້ ດູກັນເລີຍ. ເປັນແນວໃດ? ໄດ້ຢູ່ເນາະ. ນ້ອຍແລ້ວບໍ່ສ່ຳນີ້? ມັນສ່ຳກັນກັບໂຕນັ້ນລະບໍ່? ແຕ່ໂຕນັ້ນມີຫີນຫຼາຍ. ໂຕນັ້ນມີຫີນຫຼາຍ. ໂຕນ້ອຍແດ່. ໄດ້ຢູ່. ໂອເຄ ນ້ອຍສຸດແລ້ວບໍ່ສ່ຳນີ້? ຮະ? ຊາຍນີ້ນ້ອຍສຸດແລ້ວບໍ່? ເມັດນ້ອຍສຸດແລ້ວບໍ່? ບໍ່ມີກວ່ານີ້. ໃສ່ອັນນີ້ ໃສ່ຢູ່. ໃສ່ເສອັນຂາວມັນນະ ໃສ່ນ້ຳ ແດງອີກ. ອັນນີ້ໃສ່ເຊກອງບໍ່? ແມ່ນ. ແປວ່າຢູ່ກະລຶມບໍ່ ຫຼືວ່າຢູ່ເຊກອງເລີຍ? ຢູ່ເຊກອງ. ແຖວໃດວ່າໂຮງງານວະ? ຮະ? ແຖວໃດໂຮງງານ? ຢູ່ອັນນັ້ນເດ້ ຕະກີ້ເຂົາດູດຢູ່ທ່າດອກ ເຂົາຂຶ້ນໂປ້ຢູ່ເທິງແລ້ວ. ສ່ຳນີ້ລະນ້ອຍສຸດ ເຮັດຢູ່ໃນເມືອງສ່ຳນີ້ແຫຼະ. ເຈົ້າເນາະ ປະມານນີ້ເດີພີ່ນ້ອງເດີ. ຊາຍແບບ ຊ່າງວ່າຢາກໄດ້ຊາຍເມັດນ້ອຍ ເພາະວ່າຊາຍເມັດນ້ອຍນີ້ເໝາະກັບການໂບກ. ແມ່ນພີ່ນ້ອງ ຊາຍເມັດນ້ອຍເໝາະກັບການໂບກ ມັນຈະໂບກງາມ ໂບກລຽບ ໂບກງ່າຍ. ກະນີ້ ດຽວຊິພາມາເບິ່ງກ່ອນ ດຽວຈັກໜ້ອຍຈັ່ງຈ່າຍເງິນຈ່າຍຄຳ ພີ່ນ້ອງເອີຍ. ບໍ່ຮູ້ວ່າຊິພໍຫຼືບໍ່ສຳລັບຊາຍເທົ່ານີ້ ແຕ່ກະເບິ່ງຕົວຈິງເອົາພີ່ນ້ອງ ເບິ່ງຕົວຈິງເອົາ. ເບີຕິດຕໍ່ນີ້ແມ່ນທຳນະ ຕັ້ງນຳເລີຍບໍ່? ແມ່ນໆ. ໂອ້ ແມ່ນ. 97323366. ເອົາ ຜູ້ໃດສົນໃຈເດີ ມາເອົາເດີພີ່ນ້ອງເດີ. ເພິ່ນບໍລິການໃຫ້ຮອດທີ່ ຮອດເຮືອນຮອດຊານເລີຍ. ເອີ້ນວ່າສຳນັກງານອີ່ຫຍັງ? ສຳນັກງານອີ່ຫຍັງ? ຊື່ ໂອ້ ຊື່ໄຊປັນຍາ. ໄຊປັນຍາ. ແມ່ນ. ຖ້າແມ່ນບໍລິສັດກໍບໍລິສັດໄຊປັນຍາ. ແມ່ນ. ແຕ່ກໍບໍ່ທັນວ່າໃຫຍ່ຫຼວງໃຫ້ພີ່ນ້ອງແລ້ວເວີຍ. ໂອ້ຍ ໃຫຍ່ເລີຍນີ້. ໃຫຍ່ ໃຫຍ່ ຄັນບໍ່ໃຫຍ່ນີ້ບໍ່ມາຮອດນີ້ດອກ. ພາກສ່ວນສະໜັບສະໜູນໃຫ້ມັນໃຫຍ່ເນາະ. ເລີຍ ເລີ່ມກັນຄົນລາວ ຄັນຊິນ້ອຍ ລົດຕອນນີ້ມັນຍັງນ້ອຍຢູ່ ມື້ໜ້າມັນຍັງຊິໃຫຍ່ຂຶ້ນ ຄັນບໍ່ສະໜັບສະໜູນຈາກ ໂດຍ ໂດຍ ບໍ່ມີເລີຍເດ້. ໂດຍ ໂດຍ ໂດຍ. ເຄີຍມາແລ້ວບໍ່ທາງນີ້? ເຄີຍມາ ແຕ່ບໍ່ເຄີຍແກ່ ເຄີຍມາຫຼິ້ນຊື່ ໂອ້ ມາຫຼິ້ນ ແຕ່ບໍ່ເຄີຍແກ່ເຄື່ອງມາ. ແມ່ນ. ເພາະວ່າສ່ວນຫຼາຍແລ້ວມັນເປັນລູກຄ້າຂອງຜູ້ເຄີຍມານະ ເຮົາບໍ່ທັນມີລູກຄ້າ. ໂອ້ ບໍ່ທັນມີລູກຄ້າ. ຄັ້ງແລກຊິໄດ້ມາ ຄັ້ງແລກເລີຍນີ້. ແມ່ນ. ດຽວຄັນມີຮອບສອງດຽວຊິສັ່ງເດີ. ຈ້າ ຈ້າ ສັ່ງ ໂດຍ ໂດຍ ໂດຍ. ທີ່ຈິງກໍວ່າຊິສັ່ງສາວແຕງ ແຕ່ວ່າອີ່ຕົ້ນນີ້ແຫຼະ ທີມງານຊ່າງ ແມ່ນ ຊິເອົານັ້ນມາຮ້ອນມາຫຍັງຫັ້ນນະ. ແມ່ນ. ເພິ່ນກໍວ່າບໍ່ໃຫ້ມີຫີນເດີ. ບໍ່ໃຫ້ມີຫີນ. ອັນນີ້ ໂດຍ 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 ກໍເລີຍວ່າເອົາ ກໍເລີຍຖາມຊ່າງ ຖາມຊ່າງໜ່ວຍວ່າ ກໍພໍຮູ້ຢູ່ບໍ່ ແບບວ່າບ່ອນເອົາຊາຍ ແບບວ່າມັນບໍ່ມີຫີນແດ່ ແບບ ແລ້ວກໍເມັດນ້ອຍແດ່ ເພິ່ນກໍເລີຍແນະນຳວ່າກໍຮູ້ຢູ່ ບໍ່ຮູ້ວ່າເພິ່ນຊິມາຫຼືບໍ່ ເພິ່ນວ່າ ກໍເລີຍວ່າ ເອົາ ລອງສັ່ງເບິ່ງ ລອງສັ່ງເບິ່ງ ເພິ່ນຊິມາບໍ່. ມາວ່າແຕ່ລາຄາລົມກັນໄດ້ບໍ່ຍາກ ໃກ້ໆມາເບິດ ແຕ່ວ່າຊ້າໄວຫັ້ນ ຕົວນັ້ນ ອີກເລື່ອງໜຶ່ງເນາະ. ແມ່ນ. ເຂົ້າໃຈຢູ່ ມາແຕ່ພຸ້ນ ຝົນບໍ່ໄດ້ຕົກບໍ່ເຊກອງ? ໂອ້ ຕອນເຊົ້າຕົກ. ຄືກັນຊັ້ນ ຄືກັນກັບເຂດ ມາແລ່ນມາ 2 ໂມງ. ຄືກັນກັບເຂດນີ້ຄືກັນ. ໂອເຄ. ສວນຕົວເອງບໍ່ນີ້ທາງຫຼັງ? ໂດຍ ສວນແມ່. ໂອ້ ຄັກໆ ສວນແມ່ເພິ່ນ. ປີໜຶ່ງນີ້ລາຍຮັບຫຼາຍເຕີບເດ້ເນາະ ກາເຟນີ້. ຢູ່ນີ້ບໍ່? ແມ່ນ. ກໍບໍ່ເດ້ ບໍ່ປານໃດເດ້ ແຕ່ກໍບໍ່ປະໝາດ ກໍອາໄສແຕ່ນ້ຳມັນນີ້ແຫຼະ ຈຸນເຈືອຄອບຄົວຍາມລຳບາກ ຍາມແບບຊື້ເຂົ້າຊື້ນ້ຳກໍແຕ່ນ້ຳມັນນີ້ແຫຼະ. ແມ່ນ ຊົມເຊີຍ ເພາະວ່າດິນເຂດນີ້ມັນກໍເປັນການຊຸ່ມເຢັນແດ່. ໂດຍ. ມີຫີນແດ່ໜ້ອຍໜຶ່ງ ກະຢ່າມັນ ເໝາະສົມກັບປູກກາເຟແຫຼະ. ແມ່ນ ອັນນີ້ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຫຍັງເດ້. ແມ່ນ ແບບທຳມະຊາດເລີຍເນາະ. ທຳມະຊາດເລີຍ ແບບຖ້າມີປຸ໋ຍກໍປຸ໋ຍຈາກຄົນເຮົາທີ່ມາບໍ່ຄຸມຂີ້ເຫີ ກໍມາຂີ້ມາຍ່ຽວ. ໂອ້ ມັນກໍເລີຍງາມແບບນີ້. ປຸ໋ຍທຳມະຊາດເນາະ. ແມ່ນ. ຊົມເຊີຍ ຊົມເຊີຍ ນັ້ນນີ້ແຫຼະ ສ້າງເສດຖະກິດຄອບຄົວ ຄ່ອຍຂະຫຍາຍຜົນ ບ້ານເມືອງຈຶ່ງຄ່ອຍຈະເລີນໄດ້. ຜູ້ໜຶ່ງກໍພັດທະນາແນວໜຶ່ງ ຜູ້ໜຶ່ງກໍເອົາແນວໜຶ່ງ. ໂດຍ. ແລະທຸກຢ່າງກໍເຮົາເປັນການຊຸກຍູ້ກັນເດ້. ອາດຊິມີຜົນສຳເລັດໄດ້. ໂອ້ ເຮັດວຽກງາມເດ້ບາດນີ້. ກໍຕຳໜິໄດ້ເດ້ ບ່ອນໃດມັນຜິດພາດ ບ່ອນໃດມັນອັນນັ້ນເດ້. ໂອ້ ຄັກແລ້ວ ຖືວ່າໂອເຄແລ້ວ. ຕົວອື່ນບໍ່ວ່າດອກ ຢ້ານແຕ່ຕົວດຽວນີ້ແຫຼະ. ຕົວໃດ? ມຸກຕົວນີ້ນະ ຄັນບໍ່ອີ່ຫຼີລໍຢ້ານຫົວ. ຕົວນີ້ເນາະ. ແລ້ວເທເພິ່ນຈຶ່ງເຫັນ ຈຶ່ງເບິ່ງວ່າຫົວຢູ່ໃສ. ນັ້ນແຫຼະ ຕິດອັນນັ້ນເອົາ. ມຸງບໍ່? ແມ່ນ. ມຸງອັນສັງກະສີຫັ້ນບໍ່? ແມ່ນ ເພາະວ່າຫຼາຍໆຫຼັງຄາເຮືອນນະ ເວລາມຸງຫັ້ນກໍບໍ່ໝາຍວ່າຊ່າງເຂົາເຮັດບໍ່ແນ່ນອນດອກ. ເຂົາກໍເຮັດເບິດຄວາມສາມາດ ຢ້ານແຕ່ວ່າມີບ່ອນໃດໜຶ່ງລະມັນຈະຮົ່ວ ແຕ່ເອົາຄູນັອດບໍ່ ທີ່ວ່າເຮົາຈັບລົງ. ມັນເຄີຍເປັນ. ແມ່ນໆ ເຄີຍເປັນ ແຕ່ວ່າບໍ່ຮູ້ ໂດຍ ບໍ່ຮູ້ວ່າຕົວນີ້ຊິຕ້ອງໃຊ້ເວລາບໍ່ຈຶ່ງຮົ່ວ ອັນນີ້ດົນແລ້ວເດ້. ໂອ້. ຄັນນັ້ນບໍ່ຮົ່ວແລ້ວ. ເອີ ດົນແລ້ວແຕ່ບໍ່ຮົ່ວຈັກບ່ອນເລີຍ. ໂອ້ ຖືວ່າໂອເຄແລ້ວ. ບໍ່ຮົ່ວເລີຍຄັນນັ້ນ. ເຮັດກໍແມ່ນຊ່າງເອງເຮັດນີ້. ໂອ້ ອ້າຍນ້ອງເອງ ພີ່ນ້ອງແມ່ນຊ່າງ. ເອີ ຄັນວ່າຮົ່ວກໍຮົ່ວ ຄິດວ່າເຮົາບໍ່ມີເວລາມາເບິ່ງ ແລ້ວກໍເຮົາບໍ່ທັນເທເນາະ ເຮົາບໍ່ຮູ້. ຄັນວ່າເຮົາມາເບິ່ງແລ້ວມັນບໍ່ຮົ່ວແຫຼະ ຖືວ່າໂອເຄແລ້ວ. ໂອ້ ນີ້ສັງເກດໃຊ້ເວລາຫຼາຍເດືອນແລ້ວ ເບິ່ງຝົນຕົກຍາມໃດກໍບໍ່ຮົ່ວ. ສົມບູນແລ້ວ ສົມບູນແລ້ວ. ບໍ່ເປັນຫຍັງ. ໂດຍ ໄປ ຮັບເງິນຮັບຄຳບັດນີ້ ຈັກໜ້ອຍເຈົ້າເມືອພຸ້ນຄ່ຳ. ໂດຍ ໂດຍ. ດີໃຈຂຶ້ນກະວ່າບໍ່ຫຼາຍກໍຫຼາຍເຕີບນະ. ໂອ້ ສົມຄວນ ຫຼາຍເຕີບເລີຍຢູ່ນີ້. ຢູ່ແຄມຂອງ ລາຄາຖືກເນາະ ໃກ້ ແຕ່ວ່າຂົງເຂດກະເສດກະສິກຳເຮັດຍາກ. ແມ່ນ ອ່ະ ລອງນັບຕົວນີ້ກ່ອນ. ເຫຼືອບໍ່ຈັກ ບໍ່ເຫຼືອ. ມັນປົນເປເງິນນີ້ນັບຍາກເດ້ ມັນປົນເປ. ແມ່ນ ໄດ້ຢູ່ເນາະ. ຖ່າຍຄລິບ. ມັນນ້ອຍ ມັນກະບໍ່ຕິແຫຼະ. ອັນນີ້ 2 ລ້ານເນາະ. ແມ່ນ ອັນນີ້ 2 ແສນນະ ລອງນັບເບິ່ງເດີ. ໂອເຄ ຂອບໃຈ. ໂອເຄ ອ່ະ ຖ່າຍຮູບກ່ອນ ມາ ຈັບເງິນຖ່າຍຮູບກ່ອນ. ເອີ ເອົາ ເອົາ ຂອບໃຈ ຂອບໃຈເດີ ນຳຫົວໜ້າເພິ່ນໃຊ້ບໍລິການເນາະ. ໃຫ້ຢູ່ດີມີແຮງ ລ່ຳລວຍເດ້. ໂດຍ ເຮັດເຮືອນເຮັດຊານແລ້ວ ໂດຍ ມື້ໜ້າປະສານໂທຫາໄດ້. ໂດຍ ໄດ້ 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 ນຳໄດ້ ພໍໄດ້ຊ່ອຍກັນໜ້ອຍໆເນາະ. ໂດຍ ເອົາ ຝາກໂລດ ຜູ້ໃດຢາກໄດ້ສາຍ. ເອົາເດີ ຝາກເດີ ທາງ FC ເພິ່ນເດີ. ໂດຍ ຜູ້ໃດຢາກໄດ້ແຮ່ໄດ້ຊາຍ ບໍລິການໃຫ້ເຖິງທີ່ເດີ. ຖືວ່າບໍລິການໃຫ້ພໍ່ແມ່ປະຊາຊົນພີ່ນ້ອງບ້ານເຮົາເນາະ. ມີຫຍັງກະສົນໃຈກະຕິດຕໍ່ຫາເດີ ເບີ 97323366 ຖືວ່າໂອເຄເນາະ ຕິດຕໍ່ຫາເລີຍເດີ ສະດວກຢູ່ດອກການຂົນສົ່ງ. ສົ່ງໄດ້ຮອດໃສແດ່? ຖືວ່າບໍລິການ ທົ່ວແຂວງເຊກອງບໍ່? ທົ່ວແຂວງເຊກອງ ແມ່ນ ແລ້ວກະທ່າແຕງ ປາກຊ່ອງ ເຮັດໄດ້ເບິດ. ຖືວ່າໂອເຄຢູ່ ປາກເຊນີ້ບໍ່ວ່າ ຊາຍທຸກແນວເລີຍ. ແມ່ນ ມີຊາຍໂບກ ຊາຍເທ ມີແຮ່ ຖືວ່າທຸກຮູບແບບຊະ. ການຂົນສົ່ງ ລະບົບເຄື່ອງກໍ່ສ້າງ. ແລະກະອີກຢ່າງ ຄັນພີ່ນ້ອງບ້ານເຮົາສະໜັບສະໜູນໃຫ້ ກະຊິສັນຍາວ່າຊິເຮັດໃຫ້ໃຫຍ່ກວ່ານີ້ເນາະ. ກະຊິບໍລິການໃຫ້ພຸ້ນແຫຼະ ນັບແຕ່ວັດສະດຸກໍ່ສ້າງ ນັບແຕ່ເຫຼັກລາງພຸ້ນ ຖືວ່າຊິເຮັດໃຫ້ຄົບຊຸດຄົບວົງຈອນ ເຫຼັກ ກະໂຫຼ ກະເບື້ອງ. ໂດຍ ແຕ່ວ່າພີ່ນ້ອງ ສັນຍານຳພີ່ນ້ອງໄດ້ ໃຫ້ສົ່ງເສີມກ່ອນໄດ້ ໃຫ້ມີທຶນມີຮອນເນາະ. ໂອເຄ ເອົາ ຈັ່ງຊັ້ນແຫຼະ ຂອບໃຈຫຼາຍໆທີ່ມາເດີ. ໂອເຄ ໄປ ເດີນທາງປອດໄພເດີ. ໂອເຄ ຂອບໃຈ. ໄປເດີ. ປະມານນີ້ພີ່ນ້ອງເນາະ ທາງເພິ່ນກະ ໂດຍ ໂດຍ ເດີນທາງປອດໄພ ໂດຍ ໂດຍ ເດີນທາງປອດໄພເດີ. ນີ້ ໄປແລ້ວພີ່ນ້ອງເອີຍ. ເພິ່ນມາແຕ່ເມືອງລະມາມພີ່ນ້ອງເນາະ ເພິ່ນມາແຕ່ເມືອງລະມາມ ແຂວງເຊກອງ ຢູ່ພຸ້ນແຫຼະ ທາງບ່າວເຈັບກັບບ່າວຕູນໄປມື້ນັ້ນ ທາງບ້ານຊາວນິດພີ່ນ້ອງເອີຍ ຊາວນິດລາວ ເອີຍ ຊາວນິດທາງພຸ້ນ ຊາວນິດຢູ່ພຸ້ນເດີ ບໍ່ແມ່ນຊາວນິດຊາວໜູນາ ບໍ່ແມ່ນ. ເພິ່ນມາແຕ່ພຸ້ນ ພໍດີຊາຍເພິ່ນກະຄ່ອນຂ້າງວ່າງາມແດ່ ກະຄືບໍ່ໄດ້ຫຼາຍຂັ້ນຕອນພີ່ນ້ອງເນາະ ນີ້ ແບບມີແຕ່ຈັບມາໂບກເລີຍ ຈະບໍ່ໄດ້ຮ່ອນບໍ່ໄດ້ຫຍັງ. ຊາຍນັ້ນຖາມວ່າໃຫຍ່ບໍ່ ກໍບໍ່ໄດ້ໃຫຍ່ ແຕ່ວ່າມັນຈະປົນຫຼາຍ ປົນກັບຫີນ ປົນກັບຫີນ ເໝາະກັບການເທ ກັບການກໍ່. ຈັກໜ້ອຍບັດເທກໍເອົາຊາຍນັ້ນມາເທ ກໍບໍ່ໄດ້ ເອີ້ນວ່າບໍ່ໄດ້ເສຍ ມີແຕ່ຄຸ້ມກັບຄຸ້ມ. ມາເບິ່ງທາງນີ້ພີ່ນ້ອງເນາະ ບ່າວຕູນ ພໍດີອ້າຍບ່າວຕູນມາກໍ່ ຕອນເພິ່ນກໍ່ບ່າວຕູນບໍ່ໄດ້ຖ່າຍພີ່ນ້ອງ. ນີ້ ເພິ່ນມາກໍ່ປີກ ເອີ້ນວ່າປີກ ແຕ່ບໍ່ຮູ້ວ່າຊິທົນຫຼືບໍ່ ແບບນີ້ຍັງບໍ່ໄດ້ສອດເຫຼັກ. ຈັກໜ້ອຍຊິຕັດຫັ້ນຢູ່ກາງຫັ້ນໃສ່ເຫຼັກພີ່ນ້ອງເນາະ ໃສ່ເຫຼັກ ໃສ່ເຫຼັກແລ້ວກໍໃຫ້ເຫຼັກຄ້ຳໄວ້ໄປພຸ້ນ ເພາະວ່າຢ້ານມັນແຕກເດ້ ຄັນບໍ່ໃສ່ເຫຼັກຢ້ານມັນແຕກ. ກໍຕາມແບບເລີຍພີ່ນ້ອງ ນີ້ ໂຕນີ້ຕາມແບບເລີຍ ຊີ້ແຫຼະ ນີ້ ໄປພຸ້ນ ຕາມແບບເລີຍ ໄປພຸ້ນມາພີ້. ຢ້ານພໍ່ແມ່ພີ່ນ້ອງບໍ່ເຫັນເນາະ ນີ້ໂຕນີ້ເນາະ ໄປພຸ້ນ ໄປພຸ້ນ ໄປພຸ້ນເລີຍ. ດຽວຈັກໜ້ອຍບ່າວຕູນຊິຖ່າຍຮູບ ແລ້ວກໍໄປປຽບທຽບກັບແບບ. ແບບນີ້ບ່າວຕູນເອົາໃນຮູບເຮືອນນັ້ນ ສະເພາະແຕ່ໂຕນີ້ພີ່ນ້ອງເນາະ ໂຕນີ້ໄປພຸ້ນ ໄປພຸ້ນ. ແຕ່ວ່າໂຕອື່ນນີ້ຈະບໍ່ແມ່ນແບບນີ້. ຄືວ່າແຫຼະ ເຮືອນບ່າວຕູນບໍ່ມີແບບຕາຍໂຕ. ແລ້ວກໍໄດ້ກະກຽມມື້ນີ້ນີ້ແມ່ນ ນີ້ພີ່ນ້ອງເນາະ ຄືເອີ້ນວ່າມ້າ ນີ້ຄືເອີ້ນວ່າມ້າເດີພີ່ນ້ອງເດີ. ນີ້ໆ ໂຕນີ້ມັນສະບາຍ ຍ້າຍໄປຍ້າຍມາ ໂຕນີ້ຍ້າຍໄປຍ້າຍມາ. ສົມມຸດເຮົາກໍ່ເຮົາໂບກແລ້ວເບື້ອງນີ້ກໍຍ້າຍໄປເບື້ອງພຸ້ນ ມີແຕ່ກຽມເສັ້ນ ໄມ້ເສັ້ນ. ນີ້ຄືເອີ້ນວ່າມ້າ ບໍ່ຮູ້ທາງຝັ່ງໄທເພິ່ນເອີ້ນວ່າຫຍັງ ແຕ່ວ່າທາງຝັ່ງລາວເອີ້ນວ່າມ້າເດີພີ່ນ້ອງເດີ. ນີ້ ນີ້ ທາງນີ້ກໍກະກຽມແລ້ວ. ຢູ່ໃສອັນສອງຄົນເດ ມັນຍັງບໍ່ເຫັນມາບໍ່? ເຕະຕໍ່ ເອີ ເຕະຕໍ່ ຕາມສະບາຍ. ຕອນແລງເຕະຕໍ່ ຕອນເວັນເຮັດວຽກເຮັດງານ ຕາມສະບາຍ. ນີ້ຈັກໜ້ອຍຊິເອົາອັນຖ້ວຍບ່ວງມາເດີ. ນີ້ມາເບິ່ງທາງນີ້ພີ່ນ້ອງ ນີ້ ນີ້ບ່າວຕູນລອງຍ່າງໄປເປີດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ມີຄອມເມັນໜຶ່ງ ຄອມເມັນພີ່ນ້ອງເນາະ ທີ່ບ່າວຕູນລົງຄລິບໄວ້ ເພິ່ນວ່າ ບ່າວຕູນ ແມ່ມັກເດ້ແບບນີ້ ເພິ່ນວ່າງາມ ແມ່ກໍໃສ່ແບບນີ້ ແຕ່ວ່າເພິ່ນວ່າເວລາຝົນຕົກມັນຈະຜະໃສ. ດຽວນີ້ເພິ່ນໃສ່ເຫຼັກ ໃສ່ສັງກະສີ ເພິ່ນວ່າເພິ່ນຕິດສັງກະສີ. ໂອ້ຍເນາະ ຈັ່ງແມ່ນເດ້ເນາະ. ເຮີ້ຍ ນີ້ເວລາເປີດ ຈັກໜ້ອຍກໍໃສ່ແນວ ເອົາແນວຈັບຕິດໃສ່ນີ້ພີ່ນ້ອງເນາະ ແນວຈັບເພື່ອດຶງ ດຶງງອບແງບ ງອບແງບ ນີ້. ນີ້ ເພິ່ນວ່າເວລາຝົນຕົກມັນຈະຜະໃສ ແລ້ວມັນຈະເຂົ້າ ມັນຊຶມເຂົ້າມານີ້. ເອີຍເນາະ ຊິເຮັດຈັ່ງໃດເນາະບາດນີ້ ຄັນຝົນຕົກເນາະ. ມັນກໍຈະມີວິທີແກ້ຢູ່ ມີຢູ່ວິທີແກ້ພີ່ນ້ອງ ມີ ວິທີແກ້ນະມີ ງ່າຍໆ ວິທີແກ້ນີ້ ນີ້ ມີຢູ່ວິທີແກ້. ນີ້ ປະມານນີ້. ບັດນີ້ກໍບໍ່ໄດ້ມືດແລ້ວພີ່ນ້ອງ ບັດນີ້ບໍ່ໄດ້ມືດ. ແຕ່ລະເທື່ອເຂົ້າມານີ້ ໂອ້ຍ ຢາກມືດແລ້ວເດ້ນີ້ ແຕ່ບັດນີ້ບໍ່ໄດ້ມືດ. ຄັນຊິມືດກໍມືດຟາກເບື້ອງນີ້. ນີ້ແຫຼະຄວາມຄິດບໍ່ຮອບຄອບພີ່ນ້ອງ ຍອມຮັບເລີຍ ບ່າວຕູນນີ້ບໍ່ຮອບຄອບ. ນີ້ຄືຈັ່ງຊີ້ນີ້ບໍ່ໄດ້ມືດ. ນີ້ ພາພີ່ພານ້ອງມາເບິ່ງປະຕູນີ້ແຫຼະ ນີ້. ດຽວໄປເບິ່ງທາງນອກກ່ອນພີ່ນ້ອງເອີຍ. ເບິ່ງແລ້ວເບິ່ງອີກ ເບິ່ງແລ້ວເບິ່ງອີກ ທາງນອກນີ້ກໍໄດ້. ໂອ້ ອ້າຍບ່າວຕູນເພິ່ນກໍ່ບໍ່ຮອດພີ່ນ້ອງ ເພາະວ່າມັນ ນີ້ ດຽວຈັກໜ່ອຍທີມງານໂບກກໍ່ໃຫ້ເລີຍຕົວນີ້ ມັນຈະຕິດທົນທານບາດນີ້ພີ່ນ້ອງເອີຍ. ຊິເບິ່ງວ່າຖ້າຝົນຕົກນະ ມັນຈະເຂົ້າທາງໃດ ມີວິທີແກ້ແນວໃດ? ອໍ ວິທີແກ້ຮູ້ແລ້ວ ວິທີແກ້ມີແຕ່ຕິດຟອງພີ່ນ້ອງ ຕິດຟອງ ຟອງນ້ຳ ຕິດຟອງນ້ຳໄປພຸ້ນ ນີ້ນະ ແຜ່ນນີ້ຕິດຟອງນ້ຳເລີຍ. ມັນຈະບໍ່ເຂົ້າໄປໃນ ຕິດຟອງນ້ຳ ຫຼືວ່າຕິດອີ່ຫຍັງຈັກຢ່າງກໍໄດ້ນະ ທີ່ແບບວ່າມັນຄືຢູ່ ກໍຄືເຂົາຕິດຢູ່ປ້າຍປະຕູ ປ້າຍບານປະຕູພີ່ນ້ອງ ປ້າຍບານປະຕູ ເວລາອັດແລ້ວມັນເກັບສຽງ ຕິດຕົວນັ້ນເອົາ ມັນຈະບໍ່ນັ້ນ ແຕ່ວ່າກໍຄືຊິບໍ່ເປັນຫຍັງດອກເນາະ ຕາມບ່າວຕູນເບິ່ງ ຖ້າມັນຊຶມເຂົ້າກໍຊຶມບໍ່ໄດ້ຫຼາຍດອກ ກໍບໍ່ເຖິງຂັ້ນວ່າຈົນເປັນນ້ຳເປັນໜອງ ຊຶມໜ້ອຍໜຶ່ງຫັ້ນນະ ຄືຊິບໍ່ໄດ້ຫຼາຍດອກ ບໍ່ເຖິງຂັ້ນວ່າປຽກໄປໃນພຸ້ນເລີຍ. ຫຼືວ່າຂອງທີ່ບ່າວຕູນເວົ້າຫັ້ນ ຂອງ FC ເພິ່ນຄອມເມັນວ່າຊຶມເຂົ້າຫັ້ນ ຫຼືວ່າຂອງເພິ່ນແບບນີ້ເລີຍບໍ່ ແບບບໍ່ມີປິດເປີດແບບນີ້ນະ ແຕ່ວ່າຂອງບ່າວຕູນນະຈະປິດເປີດ ນີ້ ເວລາເປີດຈະເປັນຈັ່ງຊີ້ ເວລາປິດຈະເປັນຈັ່ງຊີ້ ມັນຈະທັບກັນຈັ່ງຊີ້ ນີ້ ເວລານ້ຳຝົນພະໃສ່ ມັນກໍຖືກຕົວໝໍ້ຢູ່ໃນຫັ້ນ ມັນກໍຍ້ອຍລົງມາພີ້ເລີຍ. ປະມານນັ້ນພີ່ນ້ອງ. ໂອເຄ ງາມແລ້ວ ງາມແລ້ວ. ແຕ່ກໍເບິ່ງຕົວຈິງພີ່ນ້ອງ ຫຼັງຈາກໃສ່ນີ້ແຫຼະ ບ່າວຕູນຢາກໃຫ້ມີຝົນຕົກແບບລົມພາຍຸຊະ ແບບມັນພັດແຮງໆ ແລ້ວຊິເບິ່ງວ່າມັນມີອາການບໍ່ ຫຼືວ່າຈັ່ງໃດ ແລ້ວຢາກເບິ່ງວ່າອາການໜ້ອຍໜັກສ່ຳໃດ ແລ້ວກະມັນຈຸດໃດ ເຮົາສາມາດແກ້ໄຂໄດ້ບໍ່ນະ ຢາກໃຫ້ມັນຕົກ. ໄປ ອ້ອມຮອບມາດ້ານຫຼັງຊິພີ່ນ້ອງ. ນີ້ ປະມານນີ້ເນາະພີ່ນ້ອງເອີຍ. ຈັກໜ້ອຍບັດກໍ່ແລ້ວກະອີກແບບໜຶ່ງເລີຍເດ້ ກໍ່ແລ້ວແບບໜຶ່ງເລີຍ. ນີ້ ຫຼັງຈາກກໍ່ນີ້ແລ້ວ ຫຼັງຈາກໂບກນີ້ແລ້ວນະພີ່ນ້ອງເອີຍ ຫຼັງຈາກໂບກນີ້ແລ້ວນີ້ ບໍ່ຮູ້ວ່າຊິເຮັດຈັ່ງໃດພີ່ນ້ອງ ຖ້າບໍ່ມີເງື່ອນໄຂ ຈຳເປັນຕ້ອງໄດ້ພັກເຊົາ. ທີ່ຈິງນະ ບ່າວຕູນກໍບໍ່ຢາກໄດ້ຈ້າງ ບໍ່ຢາກຈ້າງເດ້ ຊ່າງມາໂບກ ຢາກໃຫ້ພີ່ນ້ອງໂບກເລີຍ ແຕ່ວ່າບ່າວຕູນມາສະເລ່ຍເບິ່ງໃນການເຮັດເຮືອນນີ້ ຈຸດທີ່ໜັກທີ່ສຸດຄືແບບໂບກນີ້ແຫຼະ ເພາະວ່າໂບກນີ້ເວົ້າເລື່ອງຄວາມລະອຽດນີ້ແມ່ນຢູ່ນຳໂບກ ຝາຊິງາມຫຼືຂີ້ຮ້າຍ ກໍຂຶ້ນກັບຄົນໂບກ ແນວນັ້ນພີ່ນ້ອງເນາະ ຂຶ້ນກັບຄົນໂບກ ເພາະວ່າຂັ້ນຕອນສຸດທ້າຍແລ້ວເດ້ ມັນຊິງາມຫຼືບໍ່ງາມ ຊິທາສີແນວໃດກໍຢ່າ ຄັນມັນໂບກບໍ່ງາມກໍບໍ່ງາມຄືເກົ່າ. ແລ້ວກໍເວົ້າເລື່ອງມັນແຕກພີ່ນ້ອງ ທາງສ່ວນຫຼາຍຍາດພີ່ນ້ອງບ່າວຕູນຈະຍອມຢູ່ບ່ອນນີ້ແຫຼະ ມັນແຕກ ແຕ່ຖ້າວ່າຈຳເປັນມັນບໍ່ມີ ແຕ່ຖ້າວ່າຈຳເປັນມັນບໍ່ມີຜູ້ໃດມາເຮັດ ກໍຈຳເປັນຕ້ອງໄດ້ເຮັດເອງ ແຕ່ວ່ານີ້ດີແລ້ວ ມີທີມງານຊ່າງນີ້ມາ ເພິ່ນມາເຮັດກະເປັນການດີພີ່ນ້ອງເອີຍ ເພິ່ນໄດ້ມາເຮັດ. ມີແຕ່ຕໍ່ຈາກນີ້ບ່າວຕູນກະຄືຢ່າງທີ່ເວົ້າແຫຼະໃນຄລິບກ່ອນໆ ພີ່ນ້ອງເນາະ ພໍດີທາງເພິ່ນກະກິນເຂົ້າກິນນ້ຳນຳເຮົາ ເພິ່ນກິນເຂົ້າກິນນ້ຳນຳເຮົາ ເຮົາກະຕ້ອງໄດ້ຫາເຂົ້າຫານ້ຳໃຫ້ເພິ່ນ ຫາແບບກິນ ເຮົາກິນແນວໃດໃຫ້ເພິ່ນກິນແນວນັ້ນຊະ ແບບເຮົາກະບໍ່ມີຄືກັນ. ໂອເຄພີ່ນ້ອງ ໄປ ບ່າວຕູນກະຊິໄປຫາໝໍ້ຫາຖ້ວຍຫາບ່ວງໃຫ້ທາງທີມງານເພິ່ນ ເພາະວ່າເພິ່ນຊິໄດ້ເຮັດກິນເຮັດຢາຢູ່ນີ້ພີ່ນ້ອງ. ບ່າວຕູນກະຊິໄປຫາຖ້ວຍບ່ວງ ຫຼືວ່າໝໍ້ຫຸງເຂົ້າຫຸງນ້ຳນັ້ນແຫຼະ ເພື່ອກະກຽມໃຫ້ທາງທີມງານເພິ່ນ ເພາະວ່າທາງເຮົາຈະບໍ່ໄດ້ເຮັດກິນເຮັດຢາໃຫ້ເພິ່ນ ເພິ່ນເປັນຄົນເຮັດກິນເອງ ເຮົາກະຊິໄດ້ຫາໃຫ້ເພິ່ນໂຕນີ້ແຫຼະ ມາກຽມພ້ອມ. ໂອ້ ຄົນບ້ານແມ່ເຖົ້າພີ່ນ້ອງ ພາກັນມາແຕ່ຮົ້ວແຕ່ສວນແລ້ວ ບ້ານແມ່ເຖົ້າ ຄົນບ້ານເດີ ບໍ່ແມ່ນແມ່ເຖົ້າເດ້ຫັ້ນ ແຕ່ວ່າເປັນ ເອີ້ນວ່າຄົນບ້ານ. ໄປພີ່ນ້ອງ. ໂອເຄພີ່ນ້ອງເອີຍ ກະສຳລັບຄລິບນີ້ ບ່າວຕູນຈະໄດ້ຈົບຄລິບພຽງເທົ່ານີ້ກ່ອນ ພໍດີຊິຫາຖ້ວຍບ່ວງ ຊິມາຫາກະກຽມໃຫ້ທາງທີມງານເພິ່ນ. ບ່າວຕູນກະບໍ່ຮູ້ຊິຫາຫຍັງ ກະຕາມທີ່ບ່າວຕູນຄິດກະຊິຫາ ສຳລັບຂອງກິນນີ້ຊິໄປຊື້ໄຂ່ໄກ່ໃຫ້ເພິ່ນພີ່ນ້ອງ ຊຳແຕະໜຶ່ງບໍ່ ຊື້ມາໄວ້ໃຫ້ເພິ່ນ ເພິ່ນໄດ້ເຮັດກິນເຮັດຢາກ. ແລ້ວກະຍັງບໍ່ທັນໄດ້ຖາມວ່າເພິ່ນຊິໃຊ້ເວລາຫຼາຍເທົ່າໃດ ຍັງບໍ່ທັນໄດ້ຖາມວ່າເພິ່ນຊິໃຊ້ເວລາໃນການໂບກ ໃຊ້ເວລາຈັກມື້. ດຽວຄລິບຕໍ່ໄປບ່າວຕູນຊິຖາມໃຫ້ແນ່ໃຈວ່າເພິ່ນຊິໃຊ້ເວລາຈັກມື້ໃນການກໍ່ ຫຼືວ່າໃນການໂບກເນາະ. ແລ້ວບ່າວຕູນຊິແຈ້ງພີ່ແຈ້ງນ້ອງອີກຄັ້ງໜຶ່ງພີ່ນ້ອງເນາະ. ໄປພີ່ນ້ອງເອີຍ ເຈີກັນໃນຄລິບຕໍ່ໄປເດີ. ສຳລັບຄລິບນີ້ຂໍຕົວລາໄປກ່ອນ. ສະບາຍດີພີ່ນ້ອງ ໄປ.